ລະຫວ່າງທີມຊາດຫວຽດນາມທີ່ໃສ່ຊຸດສີຂາວ ແລະ ທີມຊາດມາເລເຊຍທີ່ໃສ່ຊຸດສີຟ້າ, ເຊິ່ງເກມການແຂ່ງຂັນໄດ້ເລີ່ມຂຶ້ນເວລາ 17 ໂມງ ຢູ່ທີ່ສະໜາມກິລາແຫ່ງຊາດລັດທີ 16 ໂດຍຜ່ານບັນຍາກາດຂອງກອງເຊຍທີ່ມາຊົມຈຳນວນ 20,000 ກວ່າຄົນ. ຜ່ານການແຂ່ງຂັນເຄິ່ງເວລາທຳອິດ, ທັງສອງທີມແມ່ນສະເໝີກັນ, ແຕ່ມາເຖິງເຄິ່ງເວລາທີສອງຂອງການແຂ່ງຂັນ, ຕ່າງຝ່າຍຕ່າງບຸກກັນສ້າງຄວາມມັນໃຫ້ແກ່ກອງເຊຍ, ເຮັດໃຫ້ບັນຍາກາດນັ້ນຟົດຟື້ນ ບໍ່ວ່າທັງໃນສະໜາມ ຫຼືວ່ານອກສະໜາມ. ມາຮອດເວລາ 84 ນາທີ ກໍເປັນການຍິງຂອງ ລາລິນ ຊາຟີ ເຊິ່ງເປັນນັກກິລາຂອງມາເລເຊຍ ສາມາດຍິງຜ່ານກອງຫຼັງຂອງຫວຽດນາມ ເຮັດໃຫ້ລູກບານນັ້ນເຂົ້າສູ່ປະຕູ ເຮັດໃຫ້ທີມຊາດມາເລເຊຍນັ້ນນຳຫວຽດນາມໄປ 1 ປະຕູຕໍ່ 0. ຈາກນັ້ນຫວຽດນາມກໍບຸກເກືອບໄດ້ປະຕູຫຼາຍລູກ, ແຕ່ວ່າເຮັດຫຍັງບໍ່ໄດ້. ຈົບ 90 ນາທີຂອງການແຂ່ງຂັນ ແລະ ຕໍ່ອີກ 6 ນາທີ ແລະ ທັງສອງທີມກໍບໍ່ສາມາດສ້າງປະຕູໄດ້. ຜ່ານການແຂ່ງຂັນສຳລັບມື້ນີ້ຮອບຊິງຊະນະເລີດ, ຜົນການອອກມາ ທີມຊາດມາເລເຊຍນັ້ນເປັນຝ່າຍຄອງຫຼຽນຄຳໄປ ແລະ ທີມຊາດຫວຽດນາມນັ້ນໄດ້ຫຼຽນເງິນ. ສ່ວນວ່າການແຂ່ງຂັນລະຫວ່າງທີມຊາດລາວ ແລະ ທີມຊາດສິງກະໂປ ແລະ ສິງກະໂປກໍຊະນະທີມຊາດລາວຂອງພວກເຮົາ 3 ປະຕູຕໍ່ 1 ເຮັດໃຫ້ຫຼຽນທອງນັ້ນຕົກເປັນຂອງທີມຊາດສິງກະໂປ. ແລະ ພິທີມອບຫຼຽນ ໃຫ້ກຽດມອບຫຼຽນໃນເທື່ອນີ້ ໂດຍແມ່ນທ່ານ ບົວສອນ ບຸບຜາວັນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນກຽດມອບຫຼຽນ.